ໂອເຄທຸກຄົນເນາະ ອໍເດີນີ້ຂາຍ 1000 ຂາຍອີກບາດໜຶ່ງ. ນີ້ ເຫັນບໍ່ ມັນຢາກເກີນ. ໂອ້ ເສຍດາຍ ແມ່ນນັ້ນຊິໄດ້ຫ້າໄມ້ຕິດເລີຍເນາະ. ສົ່ງມາເບິ່ງວ່າຕາມເປົ້າວ່າຊັ້ນ. ໝັ້ນໃຈກໍອອກກ່ອນເລີຍເນາະທຸກຄົນເນາະ ໝັ້ນໃຈກໍອອກກ່ອນເລີຍເນາະ. ມາ ຂ້ອຍກໍຕ້ອງໄດ້ຢ້ຳທຸກເທື່ອເນາະ ສຳລັບຄົນທີ່ເຂົ້າມາຮ່ວມໃນມີດຕິ້ງຂອງຂ້ອຍທຸກຄົນເນາະ. ເຂົ້າມາເບິ່ງຂ້ອຍເທຣດສົດໆເນາະ ເປັນກໍລະນີສຶກສາເນາະ. ຖ້າວ່າໃຜທີ່ມີງົບມີເງື່ອນໄຂຢາກອອກອໍເດີຕາມເນາະ ຕາມໄດ້ສວນໄດ້ທຸກຄົນເນາະ ອັນນີ້ເຮົາບໍ່ວ່າກັນເນາະ. ອັນນີ້ເຮົາບໍ່ວ່າກັນເລີຍເນາະ ຢູ່ທີ່ວ່າທຸກຄົນ ງາມໆເລີຍ. ໂອເຄ ຄືທີ່ຂ້ອຍເວົ້າເລີຍເນາະ ພັກໂຕແລ້ວກໍຂຶ້ນຕໍ່ ຄືເງິນທຸກຄົນເນາະ ທຸກຄົນຕັດສິນໃຈເອງເລີຍເນາະ. ຂ້ອຍເອົາຕົ້ນທຶນມາ 500 ຫຼຽນນີ້ ຕັ້ງເປົ້າໝາຍກະເອົາ 10 ຫາ 20 ເປີເຊັນເນາະ. ມາ ຈັບໄວ້ອໍເດີລະ 15 ຫຼຽນເດີ. ຂ້ອຍເນາະ ຂ້ອຍ 150 ເກັບກຳໄລ 50. ໂອເຄ ຈັດໄປ. ມາ ອໍເດີນີ້ຄົນຊື້ເດີ. ມາ ອໍເດີແລກຕາມຊື້ເດີ ຕາມໄດ້ສວນໄດ້ເນາະ. ວິເຄາະໄປນຳກັນເດີ ຕາມໄດ້ສວນໄດ້ເລີຍເນາະ. ຈັດໄປ ຈັດໄປ ອໍເດີແລກ. ເອີຍ ແຫກມາຫັ້ນບໍ່ຜິດ ຕາມໄດ້ນີ້. ເອີຍ ອໍເດີແລກມັນກໍຕ້ອງແຫກມາແຫຼະເນາະ ແຫກໂຄ້ງບໍ່ໄດ້ເດ້. ຈັ່ງໃດລູກ ປິດຂຽວງາມໆໄດ້ບໍ່ ອໍເດີນີ້? ບໍ່ວ່າ ຂຶ້ນໄປສູງແລ້ວກໍຍັງຊິລົງມານີ້ບໍ່ໄດ້ຕິ. ນີ້ ຈັ່ງໃດກໍຂຽວນະ ອໍເດີນີ້ ອໍເດີແລກແຮງໝານ. ເຮີ້ຍ ຢ່າລູກ ເອີ ກໍວ່າຢ້ານມັນແດງນະຈ້າ. ປຶບ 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 ຂຽວ ລາຄາຂາຍລົງມາ ຮຽບຮ້ອຍ. ສວຍໆ ດີ ມັນຍັງຂຶ້ນໄດ້. ໄປກັນຕໍ່ທຸກຄົນເນາະ ກະວິເຄາະໄປນຳກັນເດີທຸກຄົນເດີ. ໃຜມີງົບເນາະ ຫຼືວ່າບໍ່ມີງົບ ກະເອົາເງິນເດໂມອອກມາຝຶກເທຣດນຳກັນໄດ້ເນາະ. ຫຼັກໆ ບໍລິຫານທຶນໃຫ້ເປັນເດີ. ພໍດີແມ່ວ່ານ້ອງຊື້ຄອມມາໃໝ່ເນາະ ເທຣດເສຍ 100 ຫຼຽນ ພໍຢາກທັບຄອມຖິ້ມມື້ດຽວເລີຍ. ໂອເຄ ມາ ອໍເດີນີ້ປັບເງິນໄປຕໍ່ ຕາມຊື້ອີກເດີ. ມາ ຂ້ອຍວ່າມັນບໍ່ເປັນນຳຄອມລະຕິ ເທຣດເສຍນີ້. ຂ້ອຍກໍຍັງວ່າເປັນນຳອາລົມ. ແຕ່ນ້ອງແບບວ່າຄົນໃຈຮ້ອນນະ ຍອມຮັບເລີຍວ່າຄົນໃຈຮ້ອນ. ບໍ່ໄດ້ໃດ໋ ຖ້າຢາກເທຣດມີກຳໄລຕ້ອງໃຈເຢັນໆເນາະ. ເຮັດຈັ່ງໃດກໍໄດ້ໃຫ້ຕົວເອງຜ່ອນຄາຍເນາະ. ຫົວຮ້ອນຫງຸດຫງິດລະ ເອີ ຕຽມເສຍເງິນເລີຍເນາະ. ຝຶກຈິດໃຈໄປນຳເນາະ ບໍ່ໄດ້ຝຶກແຕ່ເທັກນິກເນາະ ເຮົາຕ້ອງຝຶກອາລົມຈິດໃຈໃຫ້ຕົວເອງມີລະບຽບວິໄນເນາະ ວາງແຜນດີໆ ວາງແຜນດີແລ້ວກໍຕ້ອງປະຕິບັດຕາມແຜນເນາະ. ໂອເຄ ງາມໆ ສອງອໍເດີ. ຖ້າວ່າເຮົາເຂົ້າມາທັນຈຸດນີ້ນີ້ ບອກເລີຍແຮງໄດ້ຫຼາຍໄມ້ແລ້ວເນາະ ຕາມຊື້ຂຶ້ນໄປເນາະ. ໂອ້ ແຮງຊື້ນີ້ ຊື້ຢ່າງດຽວເລີຍນີ້. ແມ່ນ ຖ້າວ່າແທ່ງນີ້ມັນເປັນແດງລົງມາຍາວໆນີ້ເດີ ຂ້ອຍຈະກຽມຊື້ອີກເນາະ. ຖ້າເປັນຂຽວນີ້ເລີ່ມສ່ຽງເນາະ. ອ້າວ ເລີ່ມສ່ຽງຄືວ່າ ໂອເຄ ປັບເງິນມາ. ໂອ້ ໂອເຄ ເອົາ ຕາມຊື້ອີກເດີທຸກຄົນເດີ. ຖາມວ່າເລີ່ມສ່ຽງນີ້ ເລີ່ມແລ້ວໃດ໋ ມັນຂຶ້ນມາສູງ ເນາະ. ດຽວນີ້ຂາຍຈ້ະ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ຢ້ານມັນຕ່ຳຖານແນວຮັບ. ບໍ່ແມ່ນ ຖານແນວຕ້ານ ບໍ່ແມ່ນແນວຮັບ. ສາເຫດເດີ ທີ່ວ່າຂ້ອຍຕັດສິນໃຈຊື້ເນາະ ໃນກໍລະນີທີ່ສອງເສັ້ນໂຕນີ້ເນາະ ຂະໜານກັນຂຶ້ນໄປ ຂ້ອຍຈະຕາມຊື້ກ່ອນເນາະ ຈົນກວ່າເສັ້ນມັນຫ່າງອອກຈາກກັນເດີ. ຈົນກວ່າເສັ້ນມັນຫ່າງອອກຈາກກັນລະ ມັນຈະເລີ່ມກັບໂຕເນາະ ເຫັນບໍ່ ຄືໂຕນີ້ ປຶບໆໆ ມາເລີຍເນາະ. ເອົ້າ ຈັ່ງໃດລູກ ຈັ່ງໃດ? ໂອເຄ ສວຍ ສວຍງາມ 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 ສາມໄມ້. ອາຈານ ອາຈານ ຫ້າໄມ້ຕິດແລ້ວ. ຫ້າໄມ້ຕິດຫວາ? ນີ້ ຢ່າຟ້າວເວົ້າກ່ອນແມ້. ມາ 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 ໄປກັນຕໍ່ ໄປກັນຕໍ່. ດຽວເຮົາຊິຕາມຊື້ນີ້ ມັນຊິຮອດຢູ່ບໍ່ ຫ້າໄມ້? ໂອ້ ໄມ້ນີ້ຂຶ້ນສູງແທ້ຫວາ. ໂອກາດພັກໂຕ. ໂອເຄ ມາ ອໍເດີນີ້ເດີ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ເຮົາຕາມຂາຍບາດໜຶ່ງ. ມາ ສວນເທຣນເດີບາດນີ້ເດີ. ຢ່າຟ້າວລົງມາລູກ. ເອົ້າ ໂອ້ ຈັ່ງໃດອໍເດີນີ້ທຸກຄົນ? ມັນຊິລົງມາແດງໃຫ້ເຮົາໄດ້ບໍ່? ຫຼັງຈາກທີ່ກົດອອກອໍເດີໄປເນາະ ປຶບ ລົງມາແທ່ງທຽນແດງເລີຍ. ໂອ້ ກົດໄວໂພດຕິອໍເດີນີ້ ລົງມາຕອນ 2 ວິສຸດທ້າຍເນາະ. ໂອ້ຍ ລົງມາ ລົງມາຈ້ະ. ມັນລົງມາກ່ອນແລ້ວເນາະ. ໂອ້ ເສຍດາຍ. ຖ້າວ່າແທ່ງນີ້ລົງມາໄວນີ້ ເຮົາຈະຕາມຊື້ອີກເນາະ ເພາະວ່າມັນພັກໂຕເດ້. ຕາມຊື້ອາຈານ. ໂອ້ ຜິດແຜນ. ໂອ້ ເສຍດາຍ. ເຫັນບໍ່? ຄືທີ່ຂ້ອຍເວົ້າເນາະ ຫ້າໄມ້ຕິດນະ ມັນຈະບໍ່ໄດ້. ໂອ້ ເສຍດາຍ. ໄມ້ຕິດແລ້ວ. ສຸດຍອດ ສຸດຍອດເນາະ. ຖ້າວ່າແທ່ງນີ້ເນາະ ມັນລົງມາແດງໄວນີ້ ຂ້ອຍກໍຕາມຊື້ເລີຍເມື່ອກີ້ນີ້ເນາະ ແຕ່ສຸດທ້າຍມັນລົງມາຕອນທ້າຍເນາະ. ມາເບິ່ງ ມາເບິ່ງແທ່ງທຽນນີ້. ໂອເຄ ມາ ດຽວລໍຖ້າ 5 ວິສຸດທ້າຍ. ໂອເຄທຸກຄົນເນາະ ອໍເດີນີ້ຂາຍບາດໜຶ່ງ ຂາຍອີກບາດໜຶ່ງ. ລອງເບິ່ງເດີ ຖ້າວ່າໄມ້ນີ້ຍັງບໍ່ລົງແດງລະ ເຮົາຈະເບິ່ງກ່ອນເນາະ ເຮົາຈະເບິ່ງດີໆ. ສວນໄດ້ໄໝ? ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ມາ ໝັ້ນໃຈໃນການວິເຄາະຂອງຕົວເອງ. ເອີຍເນາະ ເສຍດາຍແທ່ງນີ້ນະ ຖ້າວ່າມັນລົງມາແດງກ່ອນນີ້ ຂ້ອຍໝັ້ນໃຈເລີຍ ຈັ່ງໃດຂ້ອຍກໍຊື້ເນາະ. ແຕ່ວ່າບໍ່ເປັນຫຍັງ ກຳໄລ 50 ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເຫັນບໍ່ ມັນຢາກເກີນ. ໂອ້ ເສຍດາຍ ແມ່ນນັ້ນຊິໄດ້ຫ້າໄມ້ຕິດເລີຍເນາະ. ສົ່ງມາເບິ່ງວ່າຕາມເປົ້າວ່າຊັ້ນ. ອໍ ໂອເຄ ມາ ໄປກັນຕໍ່ ໄປກັນຕໍ່ ໄປເທຣດໄປເນາະ. ໂອ້ ກຳໄລ 10% ແລ້ວເດ້ເນາະ 10 ປາຍເປີເຊັນແລ້ວ ຂອງຕົ້ນທຶນນະ 10 ປາຍເປີເຊັນຂອງຕົ້ນທຶນ. ແຕ່ວ່າເວລາຍັງຫຼາຍເນາະ. ມາ ດຽວເຮົາຈະໄປຕໍ່ ໄປນ້ອຍໆກໍໄດ້ເນາະ ເຮົາມີກຳໄລແລ້ວ ເຮົາຄ່ອຍໄປໃໝ່ລະເນາະ. ໄມ້ນີ້ ເອົາ ຊື້ອີກບາດໜຶ່ງເດີທຸກຄົນເດີ. ຖ້າວ່າແທ່ງທຽນຂຽວຢູ່ກາງໆປະມານນີ້ນີ້ ຂ້ອຍຈະຊື້ກ່ອນເນາະ. ຖ້າມັນຂຶ້ນສູງນີ້ຈະຂາຍເນາະ ມີໂອກາດສະຫຼັບໄດ້. ແຕ່ວ່າແທ່ງນີ້ມັນຍັງຂຶ້ນມາບໍ່ສູງເນາະ ບວກກັບມັນຍັງຕິດກັບເສັ້ນສີສົ້ມໂຕນີ້ເດີທຸກຄົນເດີ. ສັງເກດເບິ່ງດີໆເນາະ ສັງເກດເບິ່ງດີໆ. ເຮີ້ຍໆໆ ຢ່າເຮັດແຮງເວີຍ ຢ່າຟ້າວລົງມາລູກ. ມາ ກະຕາມເທຣນໄປກ່ອນ ຄືທີ່ເວົ້າເນາະ. ຖ້າວ່າແທ່ງທຽນມັນຂຽວເນາະ ມັນຂຽວແລ້ວມັນຢູ່ຫ່າງອອກຈາກເສັ້ນໂຕນີ້ ເຮົາຈັ່ງຂາຍເດີ. ຖ້າສົມມຸດວ່າ ເອົ້າ ໂອ້ ເບິດເລີຍ ທີ່ອະທິບາຍມາເບິດເລີຍ. ຜູ້ໃດຊື້ເຈັບໃຈຂາຍໄມ້ນີ້. ອະທິບາຍມາບັກດີໆ ທຸກຄົນເນາະ ແວັບວິສຸດທ້າຍເບິດເລີຍ ບໍ່ວິນຊະ. ໂອ້ຍ ຫັກໜ້າກັນ. ໂອເຄ ບໍ່ເປັນຫຍັງເນາະ. ເປັນແທ່ງທຽນສະຫຼັບລົງມາໄດ້ເສີຍເນາະ. ໂອເຄ ປັບເງິນ. ໂອ້ ແຮ່ງຊື້. ໄມ້ນີ້ຕາມຊື້ເດີ ໄມ້ນີ້ຕາມຊື້ ຕາມຊື້ ຕາມຊື້. ສ່ຽງບໍ່? ກະສ່ຽງຢູ່ເນາະ ມັນຂຶ້ນມາໃກ້ໂຕນີ້. ແຕ່ວ່າຖ້າວ່າມັນຊິລົງແດງນະ ໄມ້ນີ້ເນາະ ຖ້າວ່າມັນບໍ່ລົງໄມ້ນີ້ລະ ໂອເຄ ມັນຈະຂຶ້ນຂຽວຕໍ່ອີກເນາະ. ມາເບິ່ງນຳກັນ. ໂອເຄ ທະລຸຂຶ້ນມາລະ ໂອ້ ໝັ້ນໃຈ ໄມ້ ຈັ່ງໃດກະຂຽວໄດ້ມາ ໝັ້ນໃຈໄວ້ກ່ອນເນາະ ໝັ້ນໃຈໄວ້ກ່ອນ. ອອກອໍເດີໄປແລ້ວ ເຮົາຕ້ອງໝັ້ນໃຈໄວ້ກ່ອນ. ຂຽວລູກ ຂຽວ ຂຽວ ນິ່ງໄວ້ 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 ນິ່ງໄວ້. ໂອ້ໂຫ ເກືອບເບຣກບໍ່ທັນເນາະ ແວັບລົງມານີ້ຫຍຸ້ງເລີຍ. ຈາກນີ້ພາດບໍ່ເກີນປະມານສອງອໍເດີ ຫຼືວ່າສາມອໍເດີນີ້ເນາະ. ເດ້ ຫາກະພາດໄມ້ໜຶ່ງ ຫາກະພາດສອງໄມ້ເນາະ ຫາກະພາດສອງໄມ້ ພາດແລ້ວກະວິນ. ໂອເຄ ເປົ້ານ້ອງນີ້ແມ່ນມື້ລະປະມານ 400,000 ຕ່ຳສຸດກະ 200,000 ນີ້ແຫຼະ. ໄດ້ແລ້ວ ມື້ລະ ໄດ້ກຳໄລ 10 ຫຼຽນ 20 ຫຼຽນ. ມາ ອໍເດີນີ້ທຸກຄົນ ຕາມຊື້ອີກມາ. ທັນບໍ່? ໂອເຄ ອິນເຕີເນັດຢາກຊ້າ. ອໍເດີນີ້ເດີທຸກຄົນເດີເນາະ. ອາຈານ ອໍເດີນີ້ກໍຊື້ ກໍຊື້. ທີ່ຈິງແລ້ວຂ້ອຍເຫັນວ່າແທ່ງນີ້ເປັນແດງເດ້ ກ່ອນໜ້າຫັ້ນເນາະ ແລ້ວມັນປຶບຂຶ້ນໄປ. ຊື້ຄືກັນ ຊື້ຄືກັນ. ມາລຸ້ນເບິ່ງນຳກັນເດີ ຖ້າແຮ່ງຊື້ມາຫຼາຍນີ້ມີໂອກາດຂຶ້ນໄປຕໍ່ໄດ້ເດ້. ແຕ່ວ່າເບິ່ງຈາກອິນດິເຄເຕີຕົວນີ້ ຈາກນັ້ນຈະໃຊ້ເຕັກນິກຫຍັງເນາະ? ຂ້ອຍວ່າ ແມ່ນ ວ່າເລື່ອງເຕັກນິກນີ້ ໜຶ່ງເນາະ ເບິ່ງຕາມອິນດິເຄເຕີຕົວນີ້ເນາະ ຕົວນີ້ ແລ້ວກະ ສ່ວນຫຼາຍນ້ອງມັກໃຊ້ເຕັກນິກແບບວ່າສັງເກດແທ່ງທຽນນະ ເອົາຕາມແທ່ງທຽນເລີຍນະ. ໄລ່ເບິ່ງກະໄດ້ ຈັ່ງນັ້ນຈັ່ງນີ້ ແຮ່ງຊື້ແຮ່ງຂາຍ. ໂອເຄ ກະເບິ່ງຫຼາຍໆຢ່າງເນາະ ອົງປະກອບເນາະ. ໂອເຄ ສະແດງວ່າແຮ່ງຂາຍກະເລີ່ມເຂົ້າມາແລ້ວເນາະ ເລີ່ມເຂົ້າມາແລ້ວ ອາດຈະຂຶ້ນແດງ ຂຶ້ນຂຽວແດ່ ລົງມາແດງແດ່ເນາະ ຊ່ວງນີ້ເນາະ. ສັງເກດເບິ່ງຫຼາຍໆອັນເດີເນາະ ຕາມທີ່ເຮົາຖະໜັດເນາະ ສັງເກດເບິ່ງດີໆ. ໂອເຄ ປັບເນາະ ລົງມາແດງຍາວຈັ່ງຊີ້ ຕາມຊື້ເລີຍ ຕາມຊື້ເລີຍມາ. ສັງເກດເບິ່ງທີ່ຜ່ານມາເນາະທຸກຄົນເນາະ ຖ້າວ່າມັນຍັງເປັນແນວໂນ້ມຂາຂຶ້ນເດີ ມັນຍັງເປັນແນວໂນ້ມຂາຂຶ້ນນີ້ ມັນລົງມາສອງແດງ ມັນຈະຂຶ້ນຂຽວຕໍ່. ຕົວນີ້ລົງມາສອງແທ່ງທຽນແດງ ປຶບ ຂຶ້ນຂຽວເນາະ. ຖ້າວ່າສ່ວນຫຼາຍເດີທຸກຄົນເດີ ຖ້າຍັງເປັນແນວໂນ້ມຂາຂຶ້ນນະ ມັນລົງມາພັກໂຕແດງໜຶ່ງ ຫຼືວ່າແດງສອງຈັ່ງຊີ້ນີ້ ເຮົາຈະຕາມຊື້ຂຶ້ນໄປກ່ອນເດີເນາະ ຈົນກວ່າເສັ້ນຕົວນີ້ມັນຈະກົງລົງມາເນາະ. ຖ້າມັນກົງນີ້ ເຮົາຈະເລີ່ມຕາມຂາຍ. ຂຽວລູກຂຽວ. ວ່າແບບນີ້ນີ້ຕ້ອງໃຊ້ເຕັກນິກແນວຮັບແນວຕ້ານແຫຼະ. ຖາມວ່າແນວຮັບແນວຕ້ານນີ້ກະສັງເກດເບິ່ງດີໆກະໄດ້ຢູ່ ແຕ່ວ່າເຮົາເບິ່ງຕາມແທ່ງທຽນນີ້ແຫຼະສຳຄັນເນາະ. ເພາະວ່າຫຍັງ ເຮົາວິເຄາະຕາມແທ່ງທຽນເປັນຫຼັກ ມັນຢູ່ໃນທາມເຟຣມໄລຍະສັ້ນເນາະ. ທາມເຟຣມໄລຍະສັ້ນນີ້ ແນວຮັບແນວຕ້ານນີ້ ບາງເທື່ອມັນຈະບໍ່ແນ່ນອນໃດເນາະ ມັນຈະບໍ່ແນ່ນອນ ມັນຈະບໍ່ເປະຫັ້ນນະ. ໂອເຄ ອໍເດີນີ້ຊື້ເນາະ. ຄືເຮົາສັງເກດເບິ່ງດີໆແມ່ນເນາະ ເຮົາຊູມເບິ່ງນີ້ເນາະ ເຫັນບໍ່? ຄືໂຕນີ້ເນາະ ລົງມາປຶບ ໂຕນີ້ກາຍລົງມາ ເຫັນບໍ່? ເຮົາມາຕັ້ງໂຕນີ້ ໂຕນີ້ມັນກາຍລົງມາປຶບ ແລ້ວກໍກາຍລົງມາປຶບ ເຫັນ. ທີ່ຈິງແລ້ວມັນບໍ່ແນ່ນອນເນາະ ທາມເຟຣມມັນສັ້ນໂພດເນາະ. ຖ້າທາມເຟຣມ 1 ນາທີບໍ 10 ນາທີ ຫຼືວ່າຊົ່ວໂມງໜຶ່ງບໍ ກະມີໂອກາດເປັນໄປໄດ້ເນາະ. ໂອເຄ ມາ ແຕ່ຫຼັກໆນີ້ບໍ່ວ່າຈະເທັກນິກໃດເດີທຸກຄົນເດີ ຢູ່ທີ່ເຮົານຳໃຊ້ເປັນ ແລ້ວກະເຮົາຖະໜັດເນາະ. ແຕ່ລະເທັກນິກມັນກະມີຂໍ້ດີ ແລ້ວກະຂໍ້ເສຍ ຫຼືວ່າຈຸດທີ່ມັນທຳກຳໄລໄດ້ເນາະ ຈຸດທີ່ມັນບໍ່ມີອັດຕາການຊະນະ ມັນກະມີເນາະ. ແຕ່ຂໍພຽງແຕ່ເຮົານຳໃຊ້ໃຫ້ມັນຖືກຊ່ວງຂອງກຣາຟເນາະ ເຮົານຳໃຊ້ໃຫ້ຖືກຊ່ວງຂອງກຣາຟ. ຄືເນັດວໍລຸ່ມນີ້ ຖາມວ່າໃຊ້ໄດ້ບໍ່? ໄດ້ເນາະ ຊ່ວງທີ່ມັນເປັນໄຊເວເນາະ ແທ່ງທຽນສະຫຼັບ. ມາ ອໍເດີນີ້ທຸກຄົນ ຕາມຊື້ອີກ ມາ ຊື້ອີກໄມ້ໜຶ່ງ ຊື້ອີກໄມ້ໜຶ່ງ. ຍັງມັກຊື້ຢູ່ເນາະມື້ນີ້ເນາະ ຍັງມັກຊື້ຢູ່ ແຕ່ວ່າເລີ່ມໄຊເວແລ້ວເນາະ ເລີ່ມສະຫຼັບ. ຊື້ນີ້ເບິ່ງຄືແຕ່ຈະເປັນເທຣນງາມຢູ່ເນາະ. ມາເບິ່ງນຳກັນເນາະ ສາເຫດທີ່ກົດຊື້ໃນອໍເດີນີ້ເດີ ເຫັນແທ່ງທຽນມັນມາເຕັມເນາະ ເຕັມເລີຍເນາະ ແຮງຊື້ຍັງຫຼາຍຢູ່ ມີໂອກາດຂຶ້ນໄປຕໍ່ອີກແທ່ງໜຶ່ງ ແລ້ວກໍມັນຍັງຂຶ້ນມາບໍ່ຈຳ ໂຕນີ້ເຫັນບໍ່? ຮຽບຮ້ອຍເລີຍ ມາເບິ່ງນຳກັນ ອໍເດີນີ້. ຂຶ້ນໄປ ເຮີ້ຍ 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 ຢ່າໄດ໋. ໂອເຄ ລຽບຮ້ອຍທຸກຄົນເນາະ. ປ້າ ມັນໝານເລີຍເຮົາ ມັນຢາກເກີນຫັ້ນນະ. ກຳໄລບວກມາ 111 ຫຼຽນ ຕົ້ນທຶນ 500 ຫຼຽນເດ້ ເຫັນບໍ່? ພາດຈັກໄມ້ວະ? ພາດສາມໄມ້ເນາະ ກາຍຫັ້ນກະວິນ ວິນສາມໄມ້ ພາດແລ້ວກະວິນ ແລ້ວກະພາດ ແລ້ວກະວິນ ແລ້ວກະພາດ ແລ້ວກະວິນ ວິນ. ພໍລະທຸກຄົນເນາະ ພໍໃຈລະ ເພາະວ່າເຮົາກະຕາມແຜນໄວ້ກ່ອນ ກຳໄລຫຼາຍແລ້ວເດ້ມື້ນີ້ ເຫັນບໍ່? 400 ປາຍລະ. ທີ່ຈິງມື້ໃດທີ່ ມື້ໜຶ່ງຈັດຫາເງິນໄດ້ ມື້ໃດທີ່ ເປັນ 6-7 ລ້ານ ມື້ໜຶ່ງຈັດຫາເງິນ ມັນກະບໍ່ກາຣັນຕີເນາະ ແຕ່ລະມື້ມັນກະມີໄດ້ມີເສຍເດ້. ມື້ໃດທີ່ກຣາຟມັນໂອເຄ ຂ້ອຍເທຣດຈັ່ງໃດຂ້ອຍກະໄດ້ກຳໄລ ມື້ນັ້ນຂ້ອຍຈະເທຣດເອົາຫຼາຍເປັນພິເສດທຸກຄົນເນາະ. ອັນນີ້ຄືເຄັດລັບຂອງຂ້ອຍ. ຖ້າມື້ໃດທີ່ເຮົາເທຣດລະ ເຮົາວິເຄາະບໍ່ໄດ້ເນາະ ບໍ່ສາມາດສ້າງກຳໄລໄດ້ ຂ້ອຍຈະບໍ່ເທຣດໃນມື້ນັ້ນເນາະ. ເອົາງ່າຍໆແບບນີ້ເລີຍເນາະ ມື້ທີ່ມັນບໍ່ເປັນຕາເທຣດ ເຮົາກໍບໍ່ເທຣດເນາະ ເຮົາຈະບໍ່ເອົາເງິນໄປສ່ຽງໃນມື້ນັ້ນເນາະ. ມື້ໃດທີ່ເຮົາເທຣດ ໂອ້ ມື້ນີ້ໄດ້ກຳໄລ ຢາກຮູ້ແບບວ່າເຂົາເປີດ BX ເທຣດ ເຂົາຈະໄດ້ ເຂົາເປີດຕັ້ງປີໃດວະ? ເປີດປີໃດວະ? ໄປເບິ່ງຢູ່ໜ້າຫຼັກໄດ້ເນາະ ໜ້າຫຼັກໄດ້ ປະມານ ມັນປີ 2019 ເນາະ ຖ້າຂ້ອຍເບິ່ງບໍ່ຜິດ 2019 ເນາະ ປະມານນີ້ແຫຼະ ໄປເບິ່ງຄືນໄດ້ເນາະ ປະມານ 6 ປີ 7 ປີເນາະ 7 ປີ. ໂອເຄ ເອົາ ສຳລັບຮອບນີ້ທຸກຄົນຈັ່ງໃດ ມີກຳໄລບໍ່? ພໍແລ້ວເນາະ ພໍໃຈແລ້ວຄັບ ກຳໄລແລ້ວກະພັກ 24 24 ຈານ ຍັງບໍ່ຕາມເປົ້າ ໂອ້ ຍັງອີກຫົກ. ເອົາ ຊິເອົາມື້ລະເທົ່າໃດ? 24 ຫຼຽນນີ້ 400,000 ປາຍ 500,000 ແລ້ວເດ້ 30 30 ຈານ 30 ຫວາ? ເອົາ ເທຣດຕໍ່ ເອົາ ຍັງເຫຼືອອີກຫົກຫຼຽນກະໜ້າຈະໄດ້ຢູ່ ແຕ່ຢ່າໂລບຫຼາຍເດ້ ໂລບຫຼາຍນີ້ບໍ່ໄດ້ເນາະ ເອົາຕາມແຜນໄວ້ກ່ອນ. ໂອເຄ ສັງເກດເບິ່ງແນວໂນ້ມໃຫ້ມັນເປັນນະທຸກຄົນເດີ ເຫັນບໍ່? ທຸກຄົນສັງເກດເບິ່ງອໍເດີທີ່ຂ້ອຍອອກ ສ່ວນຫຼາຍແມ່ນຂ້ອຍຈະຊື້ເນາະ ເພາະວ່າຫຍັງ? ເຮົາສັງເກດເບິ່ງແນວໂນ້ມແລ້ວເນາະ ເຮົາເຫັນແລ້ວ ມັນກຳລັງຊິເປັນຂາຂຶ້ນເນາະ ສັງເກດເບິ່ງຈຸດນີ້ເຫັນບໍ່? ເຮົາສັງເກດງ່າຍໆຈາກອິນດິເຄເຕີເນາະ ເຮົາຈະຕາມຊື້ໄວ້ກ່ອນເນາະ ມັນຊິລົງແດງກໍຢ່າ ເຮົາຊິຕາມຊື້ໄວ້ກ່ອນ ຊື້ຢ່າງດຽວ ບໍ່ວິນເຮົາກໍຄູນເງິນຊື້ຂຶ້ນໄປ. ຖ້າເຮົາສັງເກດເທຣນເປັນນະ ຈັ່ງໃດກໍມີກຳໄລນະເນາະ. ຄັນວ່າມັນເປັນຂາລົງແລ້ວຊິຕາມຊື້ຢ່າງດຽວນີ້ ໂອ້ຍ ຫຍຸ້ງເລີຍທຸກຄົນເນາະ. ສວນເທຣນເນາະ ຂ້ອຍນີ້ເຄີຍສວນມາຫຼາຍແລ້ວເນາະ ຊ່ວງເຂົ້າມາວົງການເທຣດແລກໆ ຊ່ວງທີ່ຕົວເອງຍັງບໍ່ຮູ້ຈັກແນວໂນ້ມເນາະ ເທຣນແມ່ນຫຍັງຍັງບໍ່ຮູ້ຊ້ຳເນາະ ບໍ່ຮູ້ຮອດເທຣນຊ້ຳ. ຈາກຕອນນ້ອງເຂົ້າມາໃໝ່ໆນີ້ນະ ແບບວ່າເຮັດໃຫ້ເຂົາຈັກເຕັກວິວວິວ ຮູ້ແລ້ວວ່າ ປ້າ ຄືວ່າຢາກຕາຍ ຄືວ່າບໍ່ຮູ້ໄດ້ວ່າເບິ່ງອະດີດ ບໍ່ຮູ້ຫຍັງ ມີແຕ່ວ່າເຫັນມັນຂຽວຊື້ຂຶ້ນ ເຫັນແດງຂາຍລົງ. ແມ່ນຫັ້ນແຫຼະເນາະ ກຳໄລຕະ ມັນກໍຕ້ອງອາໄສໃນການເກັບກຳຄວາມຮູ້ ເກັບກຳປະສົບການເນາະ. ຂ້ອຍເອງເຂົ້າມາແລກໆ ຂ້ອຍກໍເສຍຄືກັນເນາະ ເທຣດເສຍຄືກັນ. ແຕ່ຕອນນີ້ເນາະ ກໍມີຢູ່ ແຕ່ກໍຊິອອກນອກແມ່ນຄວບຄຸມອາລົມບໍ່ໄດ້ ບໍ່ມີວິໄນ. ຕ້ອງຝຶກເນາະ ຫຼັກໆຕ້ອງຝຶກເລື່ອງອາລົມເນາະ ຕ້ອງໄດ້ຝຶກເນາະ ອາໄສແບບການທີ່ເຮົາຢູ່ກັບກຣາຟເຫິງເນາະ ເຮົາໄດ້ຝຶກຝົນເລື້ອຍໆ ຝຶກຝົນ ໝັ່ນສຶກສາເທຣດດຸໆ ເວົ້າແລ້ວກໍເອົາເທຣດດຸໆໄວ້ກ່ອນຫັ້ນນະ. ຕາເຮົາມັນຊິລຶ້ງດອກເນາະ ກັບກຣາຟນີ້ ແຕ່ລະແທ່ງທຽນ ແຕ່ລະອໍເດີເນາະ ເຮົາຈະສັງເກດເຫັນເລີຍວ່າ ແທ່ງທຽນແບບນີ້ເນາະ ລັກສະນະມັນມາແບບນີ້ລະ ເຮົາເບິ່ງ ເບິ່ງ ເບິ່ງ ເບິ່ງມາຫຼາຍແລ້ວເນາະ ເຮົາຈື່ເນາະ ກໍເລີຍເຮັດໃຫ້ເຮົານີ້ໝັ້ນໃຈເນາະ ອອກອໍເດີໄປແບບບໍ່ລັງເລເນາະ. ຫຼັກໆກະເທຣດແບບເອົາງ່າຍໆເນາະ ເອົາແບບຄວາມສະບາຍ ເກັບເອົາມື້ລະໜ້ອຍເນາະ ຢ່າງນ້ອຍເຮົາກະໄດ້ກຳໄລໃນໄລຍະຍາວເນາະ. ຈ້າ ນ້ອງຊື້ປຶ້ມມາເນາະ ນ້ອງຄິດວ່າເຂົາບອກເທັກນິກ ເຂົາຈະ ເຂົາບໍ່ບອກ ເຂົາບໍ່ບອກປານໃດນະເທັກນິກ ເຂົາບອກເນື້ອຫາຈັ່ງນັ້ນຈັ່ງນີ້ນະ. ແມ່ນ ຢູ່ໃນປຶ້ມນີ້ ສ່ວນຫຼາຍຈະເປັນເນື້ອໃນເນາະ ຫຼືວ່າທິດສະດີອີ່ຫຍັງຫຼາຍໆຢ່າງ ແຕ່ວ່າເລື່ອງເທັກນິກເນາະ ແບບແມ່ນຢຳເປະໆໆເລີຍ ມັນບໍ່ມີເນາະ ມັນບໍ່ມີເນາະ ມັນບໍ່ມີຄຳວ່າແນ່ນອນຫັ້ນນະ ມັນກໍເລີຍບໍ່ກາຣັນຕີວ່າຊິໃຊ້ເທັກນິກດຽວແລ້ວຊິລວຍເລີຍ ບໍ່ແມ່ນເນາະ ມັນຈະບໍ່ເປັນ. ນ້ອງຄິດວ່າມີເທັກນິກຫຍັງດີນະ ແຕ່ນ້ອງກໍຊື້ມາອ່ານດົນໆ. ສຶກສາຫຼາຍໆ ກໍຖືວ່າເປັນການດີເນາະ ໜຶ່ງ ກໍເລື່ອງຄວາມຮູ້ກ່ຽວກັບເທັກນິກ ສອງມາກະວ່າເລື່ອງອາລົມເນາະ ສາມມາກະເລື່ອງລະບຽບວິໄນໃນການວາງແຜນຂອງຕົວເອງ ແລະ ໃນແຕ່ລະມື້ນີ້ເຮົາວາງແຜນຈັ່ງໃດເນາະ ຢາກໄດ້ກຳໄລຈັກຫຼຽນຕໍ່ມື້ ຊິເຂົ້າໄປເທຣດມື້ລະຈັກຮອບ ຮອບລະຈັກຫຼຽນເນາະ ຮອບລະ 10 ຫຼຽນບໍ່ ມື້ໜຶ່ງເຂົ້າໄປເທຣດສາມຮອບກໍ 30 ຫຼຽນຕໍ່ມື້ ແລະ ຊິໃຊ້ເທັກນິກໃດ ເດີນເງິນແບບໃດເນາະ ຊິເທຣດກຣາຟໂຕໃດ ເຮົາຕ້ອງໃຫ້ມັນລະອຽດ ແລະ ກະຊັດເຈນເນາະ ຕ້ອງລະອຽດ ແລະ ກະຊັດເຈນ. ຖ້າວ່າເຮົາບໍ່ມີແຜນແບບລະອຽດນະ ເຮົາຊິເທຣດແບບຕາມອາລົມເປັນສ່ວນໃຫຍ່ເນາະ. ຊ່ວງແລກໆ ຂ້ອຍກະບໍ່ໄດ້ມີການບັນທຶກເກັບກຳມາເບິ່ງຕົວເອງເທຣດໄດ້ຍ້ອນຫຍັງ ເທຣດເສຍຍ້ອນຫຍັງເນາະ ບໍ່ຮູ້ຊ້ຳ ບໍ່ຮູ້ຊ້ຳວ່າ ເທັກນິກນີ້ເທຣດແລ້ວ ມັນໄດ້ເນາະ. ຄືຫຼາຍຄົນຝຶກເທຣດເງິນເດໂມນີ້ ຢາກໃຫ້ເກັບກຳພ້ອມເດີເນາະ. ເດໂມນີ້ ເຮົາເທຣດໃນກຣາຟໂຕໃດເນາະ ແທ່ງທຽນມັນເປັນແບບໃດ ເຮົາກົດອອກຊື້ນີ້ຍ້ອນຫຍັງ ມັນໄດ້ຫຼືວ່າມັນເສຍ ເຮົາຕ້ອງເກັບກຳເນາະ ແລ້ວກໍເອົາມາທົບທວນເບິ່ງຄືນ. ຄືຫຼັກໆ ທຸກຄົນຈະເຫັນຂ້ອຍເຮັດຄລິບທີ່ລົງໄປຢູ່ໃນຢູທູບຫຼາຍໆຄລິບນະ ອັນນັ້ນແຫຼະ ມັນເປັນການທີ່ວ່າເຮັດໃຫ້ຂ້ອຍນີ້ໄປຍ້ອນເບິ່ງຄືນໄດ້ ວ່າຂ້ອຍເທຣດເສຍນີ້ ຍ້ອນວ່າມັນເປັນແບບນີ້ ແລະ ຂ້ອຍເທຣດໄດ້ນີ້ ຍ້ອນຂ້ອຍເທຣດແບບນີ້ເນາະ. ເຮົາຈະເກັບກຳແລ້ວກໍໄປເບິ່ງຄືນ ເກັບກຳເບິ່ງຄືນ ເບິ່ງຄືນ. ທຸກຄົນລອງເບິ່ງກໍໄດ້ເນາະ ບັນທຶກໜ້າຈໍເວລາທີ່ຕົວເອງເທຣດໃນແຕ່ລະຮອບນະ ບັນທຶກໜ້າຈໍໄວ້ເນາະ ແລະ ໄປເບິ່ງຄືນ ເບິ່ງຄືນ ເບິ່ງກຣາຟ ເບິ່ງແທ່ງທຽນ ເບິ່ງທາມເຟຣມ ໄລຍະເວລາ ໂມງນັ້ນໂມງນີ້ ເບິ່ງວັນທີ ວັນທີນີ້ເຮົາເທຣດໄດ້ ວັນທີນີ້ເຮົາເທຣດເສຍ ເຮົາກັບໄປເບິ່ງຄືນເນາະ ເປັນການທົບທວນຕົວເອງ ເຫັນບໍ່? ຄືຫຼາຍໆຄົນນີ້ບໍ່ເຄີຍເບິ່ງແບບ ເອີ້ນວ່າເປັນຜົນງານຂອງຕົວເອງຊະເນາະ ທີ່ເຂົ້າມາຕະຫຼາດນີ້ ໂອ້ ເຂົ້າມາແລ້ວກະ ເຮົາກໍຕ້ອງເບິ່ງແຫຼະເນາະ ອອກອໍເດີໄປກໍເບິ່ງຜົນງານ ທົບທວນເບິ່ງຄືນເນາະ. ເຮັດຫຍັງເຮົາກໍຕ້ອງມີການທົບທວນເບິ່ງຄືນແຫຼະເນາະ ຖ້າວ່າບໍ່ທົບທວນເບິ່ງກໍລືມເດ້. ເຜີໆນີ້ເຮົາບໍ່ຈື່ຊ້ຳວ່າເຮົາເທຣດໄດ້ກຳໄລຍ້ອນອີ່ຫຍັງອີ່ຫຍັງເນາະ ທີ່ຜ່ານມາເນາະ. ກໍລອງເບິ່ງທຸກຄົນເນາະ ເກັບກຳໃຫ້ມັນດີໆ ທົບທວນເບິ່ງຕົວເອງຄືນ. ຫຼັກໆກໍເກັບກຳໃຫ້ລະອຽດ ທັງອາລົມ ທັງຄວາມຮູ້ສຶກໃນຕອນນັ້ນນະ ເຮົາເຂົ້າໄປເທຣດລະ ອາລົມແບບນີ້ແຫຼະທີ່ເຮັດໃຫ້ເຮົາເທຣດມີກຳໄລ ອາລົມແບບນີ້ລະທີ່ເຮັດໃຫ້ເຮົາເທຣດແລ້ວເສຍເນາະ. ຖ້າເຮົາເຈີອາລົມຕົວເອງມັນເປັນແບບນີ້ ເຮົາເທຣດລະມີໂອກາດເສຍ ເຮົາກໍບໍ່ເທຣດ. ສ່ວນຫຼາຍນ້ອງມັກອ່ານແບບວ່າບົດທີ 2 ບົດທີ 12 ນີ້ນະ ມັນບອກວ່າວິທີການແກ້ພອດຕິດລົບ ໂຄດມັກເລີຍ. ວິທີການແກ້ພອດຕິດລົບເນາະ. ແນ່ນອນແຫຼະ ຖ້າວ່າຕິດລົບກໍຕ້ອງໄດ້ແກ້. ຖາມວ່າແກ້ນີ້ຢາກໃຫ້ມັນໄດ້ໄວບໍ່? ແນ່ນອນ ໃຜກໍຢາກໃຫ້ມັນໄດ້ໄວ ແຕ່ວ່າຄວາມສ່ຽງມັນແຮ່ງສູງ ຢາກໄດ້ໄວນີ້ແຮ່ງສູງ. ຫຼັກໆ ຢາກໃຫ້ທຸກຄົນສ້າງເປັນນິໄສເນາະ ນິໄສໃນການເຮັດຕາມແຜນ ການມີວິໄນເນາະ ໄດ້ໜ້ອຍກໍຢ່າມັນເນາະ ແລ້ວກໍກະຈາຍຄວາມສ່ຽງເດີທຸກຄົນເດີ. ຂ້ອຍບໍ່ໄດ້ລົງທຶນແຕ່ໂຕດຽວເນາະ ຄືຂ້ອຍເທຣດມີກຳໄລນີ້ ຂ້ອຍຈະກະຈາຍການລົງທຶນ ຂ້ອຍຈະໄປຊື້ຄຳເກັບໄວ້ເນາະ ອອມເປັນໄລຍະຍາວ ລາຄາຄຳມັນຂຶ້ນ ເຮົາກະ ໂອ້ ດີໃຈ ເຫັນບໍ່? ເຮົາກະຍັງມີເງິນຢູ່ໃນສ່ວນນັ້ນເນາະ ເອົາໄປຊື້ບິດຄອຍແດ່ ບິດຄອຍມັນລົງ ລົງກະໂອເຄ ບໍ່ເປັນຫຍັງເນາະ ກະຈາຍຄວາມສ່ຽງເນາະ ຫຼາຍໆອັນກັບສິ່ງທີ່ເຮົາມີຄວາມຮູ້ເນາະ. ຫຼັກໆແມ່ນເຮົາກະວາງແຜນເກັບມື້ລະໜ້ອຍເນາະ ແບບຊື້ຄຳກະຊື້ມື້ລະໜ້ອຍກໍໄດ້ ຫຼືວ່າເດືອນລະໜ້ອຍກໍໄດ້ ແຕ່ວ່າຊື້ທຸກເດືອນເນາະ ຕາມ ຕາມຈຳນວນເງິນທີ່ເຮົາຫາໄດ້ໃນເດືອນໜຶ່ງ.